ອົາໄປເລງຊິເລີຍນີ້ ເລງໃນເດີ່ນນີ້ເນາະ. ບ້ານເພິ່ນເລີຍເຮົາໄປນີ້ ບ້ານນາທົມ. ອໍ ບ້ານນາທົມເກົ່າເນາະ. ຫຼາຍໆນະ ນາກໍສີ່ຫ້າຕາໜຶ່ງ ສີ່ຫ້າຕາ ໄດ້ເຂົ້າຫຼາຍ ໄດ້ເຂົ້າ 50 ນັ້ນ ສີ່ຫ້າຕາ ເຂົ້າ 50 ສອບ 50 ສອບ. ໂອ້ໂຫ ໂອ້ ໄຫຼແລ້ວ ໄຫຼແລ້ວ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກະຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງ. ມື້ນີ້ບ່າວສີຫອມເດີນດ່ຽວ ໄປຜູ້ດຽວມື້ນີ້ທຸກຄົນ. ເດີນທາງອອກຈາກເຮືອນ ບ້ານອະນຸສັນຍາ ເມືອງພີນ ແຂວງສະຫວັນນະເຂດ ຊິມຸ່ງໜ້າໄປພຸ້ນແຫຼະ ໄປຕາມສາຍທາງທີ່ວ່າທາງລັດໄປເມືອງວິລະບູລີທຸກຄົນເອີຍ. ທາງເສັ້ນນີ້ເຮົາຕົງໄປທາງຫຼັງນີ້ຈະຮອດເຊທະໂມະ ເມືອງພີນໄດ໋. ຖ້າເຮົານຳໄປເລື້ອຍໆ ກໍຮອດເມືອງວິລະບູລີ ເປັນເສັ້ນທາງລັດທຸກຄົນ. ຖ້າວ່າເຮົາຈະໄປທາງໂຄ້ງຢູ່ເຊໂປນກໍໄປໄດ້ຄືກັນ ເສັ້ນທາງເລກ 9 ແລ້ວກໍໄປແຍກຢູ່ເສັ້ນທາງທີ 28A ຢູ່ທີ່ບ້ານນາບໍ່ນະ. ມື້ນີ້ຂ້ອຍຊິລັດໄປທາງນີ້ເຍອະ ໄປເບິ່ງບັນຍາກາດທົ່ງໄຮ່ທົ່ງນາເດ້. ຊາວບ້ານເຮົາກຳລັງລ້ຽງງົວລ້ຽງຄວາຍ ປັກດຳເຂົ້ານາປີນະ ກໍເລີຍຈະເກັບພາບບັນຍາກາດໃນການເດີນທາງຢູ່ໃນເຂດຊົນນະບົດຂອງລະຫວ່າງເມືອງພີນໄປເມືອງວິລະບູລີນີ້ ມາຝາກພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຢູ່ທາງບ້ານນະ. ເລີຍໄປແຕ່ບ້ານເກີດເມືອງນອນ ໄປຫາເຮັດວຽກເຮັດງານຢູ່ໃນເມືອງ ກະສາມາດເຂົ້າມາຕິດຕາມຮັບຊົມໄດ້. ມື້ນີ້ຕອນສວາຍໆ ເວລາ 9 ໂມງແລ້ວທຸກຄົນ. ມີຮູ້ວ່າບ້ານ ເຄີຍຈະຮອດບ້ານພີ້ລະ ບ້ານນາທົມບໍ ໃນເຂດເມືອງພີນ. ໂອ້ ຄວາຍຫຼາຍໜ້ອຍເນາະ. ເອົາໄປເລງຊິເລີຍນີ້ ເລງໃນເດີ່ນນີ້ເນາະ. ບ້ານເພິ່ນເລີຍເຮົາໄປນີ້ ບ້ານນາທົມ. ອໍ ບ້ານນາທົມເກົ່າເນາະ. ອໍ ເອົາໄປເລີຍໄດ້ໄປນີ້ ນຳກິນບໍ່? ອໍ ເອົາໆໆ ໄປລ້ຽງຄວາຍເນາະ ພໍ່ແມ່ດຳໄຮ່ດຳນາ. ອໍ ລູກນີ້ລ້ຽງງົວລ້ຽງຄວາຍຖ້າ ມື້ແລງພຸ້ນແລ້ວມື້ນີ້ເນາະ. ໂອ້ ເອົາ ໄປໆໆ ອັນນີ້ຄືບັນຍາກາດວິຖີຊີວິດແບບບ້ານໆເຮົາ. ນີ້ເຂົາເອີ້ນວ່າທະນາຄານ ທະນາຄານສ່ວນໂຕນະ ຝາກເງິນຝາກຄຳໄວ້ຢູ່ນີ້. ເສັ້ນທາງສາຍນີ້ກໍລົດທ່ຽວຫຼາຍຢູ່ທຸກຄົນ ແຕ່ມັນສ່ວນຫຼາຍມັນເປັນຂີ້ຕົມໃນຍາມໜ້າຝົນນະ. ທັງງົວທັງຄວາຍໄປ. ລົດນີ້ທ່ຽວໄປທ່ຽວມາເຂດນີ້ແຫຼະ ເຂດລະຫວ່າງເມືອງວິລະບູລີກັບເມືອງພີນທຸກຄົນ. ກ້າເຂົາເຈົ້ານີ້ຕົກແລ້ວ ແຕ່ມີທັນໄດ້ດຳເຂດນີ້. ຝົນຕົກພາຍຸມາພາດ ຜ່ານໄປຫາກະໄດ້ສີ່ຫ້າມື້ທຸກຄົນ. ນີ້ ທົ່ງໄຮ່ທົ່ງນານີ້ ຖ້າວ່າຝົນເຊົາຕົກແລ້ວຄືນ້ຳແຫ້ງໂລດນະ. ອັນນີ້ເຂົາເອີ້ນວ່າໜ້າໂນນ. ຈະເກັບເອົາເລື່ອງລາວໃນການເດີນທາງມື້ນີ້ໄປຈົນຮອດເມືອງວິລະບູລີພຸ້ນແຫຼະທຸກຄົນ. ເປົ້າໝາຍຂ້ອຍໄປຍາວໄກໄປຜູ້ດຽວ ຄັ້ງນີ້ໄປເມືອງໄຊບົວທອງ ແລ້ວກະລັດເຊີກຄຳມູນ ອາດຈະຮອດພຸ້ນແຫຼະ ເລາະໄປເລື້ອຍໆທຸກຄົນເອີຍ ໄປຈົນສ່ຳທີ່ໄປໄດ້ນະ. ພາຫະນະໃນການເດີນທາງແຖວນີ້ສ່ວນຫຼາຍເຂົາເຈົ້າໃຊ້ລົດໄຖນະ ລົດໄຖນາເດີນຕາມ ໄປຊື້ເຄື່ອງຊື້ຂອງ. ເຮົາໄປຊື້ຢູ່ຕະຫຼາດເຊທະໂມະພຸ້ນແຫຼະ ກໍເດີນທາງໂດຍ ຜູ້ບາງຄົນກໍລົດຈັກ ແຕ່ສ່ວນຫຼາຍກໍລົດໄຖ ໄປກັນຫຼາຍໆຄົນເລີຍນະ ນັ່ງຫຼິ້ນກັນສັບລາບເລີຍ. ອັນນີ້ຈະເປັນບ້ານນາທົມເກົ່າທຸກຄົນ ບ້ານນາທົມ ເມືອງພີນ ແຂວງສະຫວັນນະເຂດ ເປັນບ້ານເກົ່າບ້ານແກ່ບ້ານດັ້ງເດີມຢູ່ພີ້ແຫຼະ ແລະຊິມີນາທົມໂຄກ ບ້ານນາທົມເຊ ມີສາມບ້ານນາທົມນະ ຢູ່ເມືອງພີນນີ້ ມີຫຼາຍ ຢູ່ພະລານກໍມີບ້ານນາທົມ ແລ້ວກໍຢູ່ເມືອງອາດສະພອນກໍມີທຸກຄົນ. ເປັນເຂດທີ່ມີໄຟຟ້າໃຊ້ແລ້ວ ມີສັນຍານໂທລະສັບ ແຕ່ວ່າວິຖີຊີວິດນີ້ຍັງເປັນແບບດັ້ງເດີມນະ. ກາງເວັນນີ້ຊາວບ້ານນີ້ພຸ້ນແຫຼະເຕັມຢູ່ທົ່ງໄຮ່ທົ່ງນາ ເຫຼືອແຕ່ຜູ້ເຖົ້າເອົາຫຼານຢູ່ເຮືອນນະ ຄ້າຍໆຄືກັນກັບຊົນເຜົ່າບຣູເຮົາ. ອັນນີ້ຈະເປັນບ້ານເຜົ່າຜູ້ໄທເດີທຸກຄົນເດີ ບ້ານຊົນເຜົ່າຜູ້ໄທ. ດຳນາແລ້ວບໍ່? ດຳນາແລ້ວ. ອັນນີ້ຄືບ້ານເຮືອນຢູ່ບ້ານນາທົມເກົ່າ. ສ່ວນຫຼາຍເຂົາເຈົ້າປູກຕົ້ນໄມ້ກິນໝາກ ຄືຕົ້ນໝາກລຳໄຍ ຫຼາຍກັນເດ້ ເຂົານິຍົມກັນປູກ. ເສັ້ນທາງສາຍນີ້ ຖ້າວ່າຝົນຕົກນີ້ຈະມີ ຈະຫ້າມໂຮຍດ້ວຍສອງໂຮຍ ຈະຫ້າມດ້ວຍຂົວຈົມ. ເຮືອນເກົ່າເຮືອນແກ່ຍັງມີຢູ່ ມຸງດ້ວຍແປ້ນນະ. ເຮືອນຜູ້ໄທແບບດັ້ງເດີມນີ້ກໍຍັງເຫຼືອມີຫຼາຍທຸກຄົນ. ນີ້ເດ້ ລົດໄຖທີ່ໄປກັນແລ້ວ ເຮົາເມືອພຸ້ນແຫຼະ. ບາງຄົນກໍຊື້ນ້ຳມັນມາ ເພາະວ່າລະດູການນີ້ກຳລັງຂະມຸກຂະໝຸ່ນຢູ່ກັບນາເວະ ຢູ່ກັບການປັກດຳເຂົ້ານາປີ. ຈະມີຮ້ານຄ້າຂາຍເຄື່ອງຍ່ອຍຕາມສາຍທາງນີ້ແຫຼະ. ບ້ານນາຖົມເປັນບ້ານໃຫຍ່ເດ້ ມາຮອດຫ້ວຍນີ້ຈຶ່ງໄດ້ສຸດບ້ານນາຖົມເກົ່າ. ກະລົດບັນທຸກໜັກກະລົງໄປທາງເບື້ອງນັ້ນ ລົດທຳມະດາກະໄປເບື້ອງນີ້. ໃຕ້ຂົວນີ້ຈະເປັນຂົວໄມ້. ບ້ານນີ້ຈະເປັນທາງສາມແຍກທຸກຄົນນະ. ຖ້າວ່າເຮົາຕົງໄປເລີຍກໍຈະເປັນບ້ານຄຳສະອີນະ ບ້ານຄຳສະອີ ເມືອງພີນທຸກຄົນ. ລ້ຽວຂວານີ້ຈະເປັນພຸ້ນແຫຼະ ທາງໄປວິລະບູລີ. ເອົາ ຕິດຕາມການເດີນທາງນຳກັນໄປເລື້ອຍໆ. ບໍ່ຮູ້ວ່າເຮົາຊິໄປໄດ້ສ່ຳເລີນະມື້ນີ້. ຄ່ຳຊິເລີ ເຮົານອນຢູ່ຫັ້ນ ແລ້ວກໍຊິເຮັດໄປວິດີໂອເປັນຕອນເປັນຕອນໄປເດີທຸກຄົນເດີ. ລ້ຽງງົວບໍ່? ໄປທາງໃດວິລະບູລີ? ບໍ່ຮູ້ເລີຍ. ໄປທາງນີ້ຮອດບ້ານຫຍັງ? ໄປທາງນີ້ ຮະ? ບ້ານພະລອງ. ໂອ້ ມີສອງແຍກໄປນີ້ ໜ້າຈະເປັນ ເພາະວ່າໄມ່ໄດ້ມາເຫິງແລ້ວ ມີຈື່ແລ້ວ ໜ້າຈະໄປລ້ຽວຊ້າຍນະ. ເຮົາຈະຈຳເສັ້ນທາງໄມ່ໄດ້ທຸກຄົນເນາະ. ມານີ້ເຂົາເຈົ້າກໍໄມ່ໄດ້ຕິດປ້າຍບອກອີກວ່າໄປທາງເລີ ທາງເລີ ເຫັນແຕ່ຕົວເລກ ຮະ ເດົາໄປ ຖ້າວ່າໄປບໍ່ຖືກກັບຄືນມາໃໝ່. ໂອ້ ແຖວນີ້ກຳລັງດຳນາ ຄາດໄວ້ແຕ່ເຊົ້າລະ ແຕ່ຫຼາຍໆຄົນໄດ້ແຫຼະມາດຳນາຊ່ອຍກັນດຽວ. ໂອ້ ເຕັມເລີຍ. ອໍ ດຳນາແລ້ວເນາະ. ສະບາຍດີ. ສະບາຍປານໃດແລ້ວ ເນາະ ມີປາເລີເນາະ. ໂຕ ຫຼາຍຄົນເລີຍນີ້. 10 ຄົນ 10 ຄົນ ເອົາແຮງດຽວບໍ່? ເອື້ອຍນ້ອງດຽວເບິດ. ມີໄດ້ຈ້າງເນາະ. ໄດ້ຈ້າງ. ສະບາຍດອກ ເອື້ອຍນ້ອງຫຼາຍ. ໜ້າໂນ້ນເດ້ເນາະ. ໂອ້ ຝົນຕົກມາໄດ້ນ້ຳຄ້າງເລີຍ. ບ້ານເລີຊຸມເຈົ້າ? ບ້ານສົມສະອາດ. ບ້ານສົມສະອາດ ຂຶ້ນກັບວິລະແລ້ວບໍ່? ຍັງ ຂຶ້ນກັບເມືອງພີນ. ຂຶ້ນກັບເມືອງພີນ. ສົມສະອາດ ຕໍ່ໜ້າໄປນີ້ຮອດສົມສະອາດເນາະ. ຕໍ່ໜ້າໄປສົມສະອາດ. ເອົາ ກິນນ້ຳສົ້ມ ກິນນ້ຳສົ້ມນ້ຳຫວານໂມຍ. ນາ ຍັງອີກຈັກຫຼັກຈັ່ງຮອດບ້ານນີ້? ບໍ່ຮອດຫຼັກນັ້ນ ນີ້ຮອດຫ້ວຍນີ້ກໍຮອດແລ້ວ. ໂອ້ ເຄີຍຈະຮອດແລ້ວຊັ້ນ. ເມື່ອກິນເຂົ້າງ່າຍຢູ່ເຮືອນ. ແມ່ນ. ເອີ ເຢີມ ອັນນີ້ລູກສາວ ນະ ຫຼານ ຫຼານ. ອໍ ໄດ້ການ ໄດ້ການ ໄດ້ການ. ອັນນີ້ສັກໄຮ່ເສື້ອພ້ອມນີ້ເນາະ. ກາ ກາ ໂອ້ ສັກກາຢູ່ເທິງພີ້. ແມ່ນ. ອໍ ເພາະວ່າຊ່ວງເດືອນ 4 ເດືອນ 5 ແລ້ວມັນຝົນມີຕົກ ກໍເລີຍມີໄດ້ນ້ຳ ກໍເລີຍເພິ່ນມາສັກໄວ້ນີ້. ນີ້ ສັກຄືຄ້າຍໆ ຄືເຂົາສັກເຂົ້າໄຮ່ນີ້. ຮອດລະດູກະມີນ້ຳໜ້າແລ້ວເນາະ ແລ້ວກໍຫຼົກເອົາໄປດຳເລີຍ. ໄປ ໄປ ມື້ທຳອິດບໍ່ນີ້ນະ ດຳນີ້? ແມ່ນແຫຼະ ມື້ທຳອິດແຫຼະ. ໂອ້ ໄວເຕີບເນາະ ຜູ້ໃດ ທາງພຸ້ນກໍ ທາງເທິງພຸ້ນກໍແມ່ນເນາະ. ແມ່ນໝົດ. ເຮັດມື້ນີ້ແລ້ວມື້ນີ້ເລີຍ. ເອົາມື້ດຽວແລ້ວເລີຍ ຄົນຫຼາຍໄຄດອກ. ຄັນສອງຜົວເມຍຈະແນມເບິ່ງໜ້າກັນເດ້ນີ້ ແນມເບິ່ງໜ້າກັນມອກແມັກມອກແມັກແລ້ວນີ້. ປ້າ ມັດເຍີຫຼືມັດກາເຂົາເຈົ້ານະ. ຮະ? ເອົາກ້ອນຂີ້ຕົມ. ນີ້ ອັນນີ້ແຫຼະຊີວິດຊາວໄຮ່ຊາວນາເຮົາ. ຮອດລະດູການມາ ເຮົາຕ້ອງໄດ້ລົງຂີ້ຕົມ ຫຼັງສູ່ຟ້າໜ້າສູ່ດິນ. ແມ່ນນະ ໜ້າຫວ່ານ. ໜ້າດຳ ແຕ່ຕ້ອງຂີ້ຕົມ. ແມ່ນໆໆ ຜູ້ບາງຄົນກໍຢອດເອົາ. ຕອນແລງໆ ເຂົາເຈົ້າຈະຫຼົກການີ້ ກຽມໄວ້ ຕອນເຊົ້າເຂົາເຈົ້າຈະດຳ. ໃນຍຸກຕະກີ້ຊິໃຊ້ຄວາຍໄຖນະ ແຕ່ຊ່ວງນີ້ ຍຸກນີ້ແຫຼະ ທັນສະໄໝ ແລະ ໃຊ້ເຄື່ອງກົນຈັກເຂົ້າມາຊ່ອຍໃນການເຮັດນາ. ຄືວ່າແຫຼະ ເນື້ອທີ່ມັນມີເພງທຸກຄົນເລີຍ ມັນກໍເປັນນາເປັນຄັນເປັນຄັນ ສູງຊັນຂຶ້ນໄປ ຄ້າຍໆຄືນາ ເຂົາເອີ້ນວ່ານາຄັນໄດແຖວພູດອຍ ຄັນນາເຂົາເຈົ້າຄັນເຍີະໆເລີຍ. ເອົາ ດຳມື້ນີ້ເຮືອນແລ້ວມື້ນີ້ ເຂົາເຈົ້າວ່າ ມື້ກິນເຂົ້າຢູ່ເຮືອນ. ນະ ດຳນາລົງຂີ້ຕົມແລ້ວ ເພິ່ນເລີຍຈະມາເປັນເຂີຍຜູ້ໄທ ເພີຜູ້ໄທ ບ້ານສົມສະອາດເມືອງພີນທຸກຄົນ ຍັງບໍ່ທັນຮອດເວລາໄດ໋. ຊີ້ແຫຼະອາຊີບຊາວໄຮ່ຊາວນາເຮົາ ຈະແຕກຕ່າງກັບເຜົ່າບຣູ ເຜົ່າບຣູຈະເຮັດໄຮ່ ເພາະວ່າເຂົາເຈົ້າເປັນເນື້ອທີ່ພູດອຍ. ບ້ານສົມສະອາດເມືອງພີນ ໄດ້ຫຼາຍນາ ນາກໍສີ່ຫ້າຕາໜຶ່ງ ສີ່ຫ້າຕາ ໄດ້ເຂົ້າຫຼາຍ ໄດ້ເຂົ້າ 50 ນັ້ນ ສີ່ຫ້າຕາເຂົ້າ 50 ສອບ 50 ສອບ. ໂອ້ຍ ກຸ້ມກິນແລ້ວຊ່ຳນັ້ນ ກຸ້ມຄົນມີຫຼາຍ ຄົນນ້ອຍ ດຳຫ່າງເນາະ. ເອີ ດຳຖີ່ນີ້ມັນລົ້ມເນາະ. ໂດຍ ເພິ່ນດຳຫ່າງນະ ເພາະວ່າໜ້າທົ່ງ ໜ້ານ້ຳໄຫຼຕະຫຼອດ ເປັນໜ້າຮ່ອງເນາະ. ດຳນາເດີ ເອີ ດຳນາເພື່ອໜ້າມັນເນາະ. ແປດຄົນ ເກົ້າຄົນນະ ສະມາຊິກເພິ່ນເກົ້າຄົນນີ້ ດຳມັນກໍແລ້ວມື້ດຽວເລີຍແລ້ວນີ້. ຈັກທົ່ງນາ? ທົ່ງດຽວ ທົ່ງດຽວ. ເອີ ເອົາ ຊ່ຳຊິກິນແລ້ວ ຜູ້ລະສອງຖົງ. ຖົງ ຜູ້ລະສອງຖົງ ຖົງກວ້າງ. ຖົງດຽວນີ້ 50 ກະສອບທຸກຄົນ ເບິ່ງ ນາກໍຫ້າຫົກຕາເດ້. ຄືວ່າແຫຼະ ດິນມັນດີ ເໝາະສຳລັບການປູກເຂົ້ານາປີ ນາທາມ ນາບຶງນາທາມ. ເຊີປຸຍນຳບໍ່ແຕ່ລະປີນີ້? ມີໄດ້ເຊີເນາະ. ເອີ ຝຸ່ນທຳມະຊາດເລີຍ ທຳມະຊາດ ຕາມທຳມະຊາດ. ເອີ ນາ ໂອ້ ທາງຂ້າມກໍລົດທ່ຽວວຶນໆຢູ່ ທ່ຽວທາງຄົນຫຼາຍ ກ້ອງ ຣີວິວກ້ອງແນ່ ສອງເລີເຈົ້າວ່າ ຊົນນະບົດລາວ ຊົນນະບົດລາວເນາະ. ໂດຍ ເຮົາໄປເບິ່ງໂລດ. ແມ່ນ ທີມງານຊົນນະບົດ. ຊົນນະບົດລາວ. ຄັນເຮົາດຳນີ້ທັນນີ້ ຊ່ວງມັນແດດ ນ້ຳມັນກໍແຫ້ງນະ. ອັນນີ້ຄືຄວາມຂໍ້ຫຍຸ້ງຍາກໃນການເຮັດນາປີ. ດຳຜູ້ບາງຄົນກໍໜ້າໂນນນີ້ກໍດຳພ້ອມຝົນເລີຍ. ໃຄຢູ່ຄົນຫຼາຍ ພີ່ນ້ອງຫຼາຍ ພີ່ນ້ອງຫຼາຍ ໄມ່ໄດ້ຈ້າງ. ເອີ ນາ ດຳເອງແຮງດຽວ. ມື້ເທົ່າໃດເຂົາຈ້າງແຖວນີ້? 250,000 ແລ້ວ ມື້ໜຶ່ງ 250,000. ໂອ້ຍ ປາດທິໂທ້ ສອງມື້ 500,000 ນ້ອງລ້ານເນາະ ເຄິ່ງລ້ານ. ມາດຳນາສີ່ມື້ ບາຍໄປເລີຍເງິນລ້ານໜຶ່ງ. ໄປເລີຍ 250,000 ກິນເຂົ້າໂຕເອງບໍ່? ກິນນຳເຈົ້າພາບເລີຍ? ນຳເຈົ້າພາບນາ. ອໍ ກິນນຳເຈົ້າພາບເລີຍ 250,000 ກີບ ລ້ຽງເຂົ້າພ້ອມ ຢູ່ໃນເຂດເມືອງພີນທຸກຄົນ. ກິນສອງຄາບ. ຄາບທ່ຽງກັບເຂົ້າ ຄາບເຊົ້າ ຄາບແລງ ຄາບທ່ຽງບໍ່? ຄາບເຊົ້າ ຄາບທ່ຽງ. ເອີ ເຂົ້າແລງມາກິນຢູ່ເຮືອນໂຕເອງ. ເອົາໄປຊິມເອົາໂລດບໍ່? ຈະເບິ່ງອັນນັ້ນຊ່ອງເຈົ້າ. ເອີ ທາງຢູທູບເດີ. ຢູທູບໄດ້ລະເວົ້າ. ເອີ ທາງຊ່ອງຢູທູບ. ອ້າວ ລະເວົ້າຢູ່ເດ້ ໂຊນີ້ເດ້. ຊົນນະບົດ ທີມງານຊົນນະບົດເຫັນເນາະ ເຮົາໄປຫາເບິ່ງໂລດ. ຊື່ເລີວະ ຊົນນະບົດລາວ ຊົນນະບົດລາວ. ໂດຍ ຊົນນະບົດລາວ ທີມສີຫອມກໍເຫັນໂລດ. ບ່າວສີຫອມເຫັນໂລດແຫຼະ. ໂອ້ ເສື້ອກະຢັ່ງ ອັນນີ້ຄັກອີ່ຫຼີເນາະ. ເອີ ຍ່າງໄປຍ່າງມາເວີຍ ດຽວນີ້ລະມີແຕ່ແຫ້ງ ມີແຕ່ອຸ້ມເນາະ ດຽວນີ້ເນາະ. ບາງຄົນກະອຸ້ມເອົາ ອຸ້ມມັດກ້າ. ອັນນີ້ຄວ້າປະຢາຍໄປເລີຍ. ຖ້າແມ່ນເຈົ້າຢູ່ເລື້ອຍໆນີ້ແລ້ວເນາະ ຂະດຳນີ້ ແລ້ວເນາະ. ແລ້ວໄວ ເຮັດສາບໍ່ໄດ້ເດ້ເນາະ ຕ້ອງໄວໆເດ້. ແຕ່ວ່າເຂົາດີໃຈນະ ຄືມາຖ່າຍນີ້ ຣີວິວໃຫ້ເປັນຄວາມຊົງຈຳ ດຳນາປີນັ້ນປີນີ້. ມາຖ່າຍກ້ອງນີ້ເນາະ. ເອີນະ. ນີ້ ໃຫ້ແຕ່ຄົນຫຼາຍນະ ມ່ວນເນາະ ດຳນັ້ນ. ໃນແຕ່ກີ້ໄດ້ຟັງວິທະຍຸພ້ອມ. ແມ່ນ ແຕ່ກີ້ເກົ່າຟັງວິທະຍຸແຫຼະ. ດຽວນີ້ມີໄດ້ຟັງແລ້ວດຽວນີ້ເນາະ. ບໍ່ໄດ້ຟັງແລ້ວ. ຫັນມາໃຊ້ຍຸກ ສ່ວນຫຼາຍກໍໃຊ້ໂທລະສັບ. ແຕ່ກີ້ມັນນີ້ມີໂທລະສັບ ແລ້ວຟັງວິທະຍຸ ເບົານຸ. ເອົາ ປັກດຳກະຈັ່ງຊີ້ແຫຼະ ລຽນແຖວໄປເລີຍ ເອົາໄປບາດດຽວເບາະເທີລະເຮີເລີຍ. ສ່ວນອັນຢູ່ອັນກິນສ່ວນຫຼາຍກະເປັດໄກ່ແຫຼະຍາມນີ້ ລ້ຽງເປັດລ້ຽງໄກ່ໄວ້. ເຮັດນາເຮັດເວະເມື່ອຍແລ້ວກະກິນ. ເນາະ ເປັນທົ່ງນາທີ່ອຸດົມສົມບູນທາງດ້ານຝຸ່ນທຳມະຊາດທຸກຄົນ. ເບິ່ງວ່າເພິ່ນດຳຫ່າງໆ ແຕ່ເຂົ້າ ຖ້າວ່າເຮົາດຳຖີ່ນີ້ ຮອດລະດູມັນເດືອນ 10 ເດືອນ 11 ເຂົ້າມັນຈະລົງ. ດຳຫ່າງໄດ້ເຂົ້າ ກໍມັນຈະໃຫຍ່. ເອົາ ອັນນີ້ຄືນາທາມ ນາບຶງທຸກຄົນນະ. ແຕ່ວ່າເວລາຝົນຕົກມາກໍນ້ຳກໍຈະໄຫຼມາຈາກທີ່ສູງກໍລົງມາສູ່ທີ່ຕ່ຳ ເຮັດໃຫ້ນ້ຳນີ້ຄ້າງ. ຜູ້ບາງຄົນນາໂຄກນີ້ ໂອ້ໂຫ ໄດ້ດຳນາພ້ອມຝົນແທ້ໆທຸກຄົນເອີຍ. ນາລະກໍໜຶ່ງ ສອງ ສາມ ສີ່ ຫ້າ ຫ້າຕາ ຫົກຕາ ແຕ່ວ່າຜົນເກັບກ່ຽວລາວນີ້ ແຕ່ລະປີນີ້ມີຫຼຸດ 50 ກະສອບທຸກຄົນ. ພາທຸກຄົນແວະຊົມວິຖີຊີວິດພີ່ນ້ອງເຜົ່າຜູ້ໄທ ບ້ານສົມສະອາດ ເມືອງພີນທຸກຄົນເອີຍ. ເດີນທາງມາກໍບໍ່ທັນລະຮອດເທື່ອ ຫາກໍຮອດ ຍັງຮອດຢູ່ເຂດເມືອງພີນຢູ່ນະ. ຍາວຢຽດຂຶ້ນໄປນີ້ລະນາລະ ຂຶ້ນໄປນີ້ຈະໄດ້ເຂົ້າຢູ່ 50 ສອບ. ແຕ່ວ່າເວລາຕົກກ້ານີ້ເຂົາເຈົ້າໂຂເອົາ ເຂົາເຈົ້າສັກເອົາແບບດຽວກັບໄຮ່ທຸກຄົນ. ອັນນີ້ກໍເປັນບົດຮຽນອີກບົດໜຶ່ງນະ. ຜູ້ບາງຄົນກໍລໍຖ້າຝົນຕົກຈັ່ງຫວ່ານກ້ານະ. ຖ້າຝົນຕົກນີ້ ບາງປີມັນກໍຕົກແຕ່ຫົວປີນະ ບາງປີມັນກໍນານຕົກ ເຮັດໃຫ້ມັນ ເຮົານີ້ມີໄດ້ກ້າ. ເຂົາເຈົ້ານີ້ເຂົາສັກໄວ້ນີ້ ເຂົາສັກຄືເຂົາເຈົ້າສັກໄຮ່ນີ້ ເວລາຝົນຕົກດິນຊຸ່ມມັນຈະປົ່ງຂຶ້ນມາເລີຍກ້ານະ. ແລ້ວເວລາຝົນຕົກນ້ຳຄ້າງແລ້ວກະ ເຂົາເຈົ້າຈະປັກດຳທັນລະດູການນະ ວ່າແລ້ວກະ ນີ້ ໂຕນີ້ກໍຈະເປັນຮ່ອງຫ້ວຍ ຫ້ວຍທຳອິດເດ້ນີ້. ຖ້າເວລາຝົນຕົກມານີ້ ນ້ຳມັນຈະເປັນກະແສນ້ຳໜອງ ນ້ຳອັນນັ້ນ ນ້ຳຂຸ່ນ ຈະມີໂຂຈົມທຸກຄົນ. ແຕ່ວ່າກໍໂຊກດີຍັງມີໂຂຢູ່ ໂຂໄມ້ຢູ່. ຖ້າວ່າເຮົາຈະ ລົດບັນທຸກ ລົດອັນນັ້ນ ເຂົາເຈົ້າກໍໄປທາງຂວານີ້ ຈະເປັນເຂົາເຈົ້າປູພື້ນຊີມັງແລ້ວ. ອັນນີ້ມີຫົວເຊເຕີນະ ແຕ່ວ່າເຮົາຊິໄຕ່ໂຂນີ້ລອງເບິ່ງ. ໂອ້ໂຫ ນ້ຳນີ້ຍັງບໍ່ທັນແຫ້ງ ເພາະວ່າສອງສາມມື້ຜ່ານມານ້ຳຖ້ວມທຸກຄົນເອີຍ. ນີ້ ຖ້າວ່ານ້ຳຖ້ວມສູງກໍໄປໄດ້ຢູ່ ໂຂນີ້ມັນສູງ ໄປໆມາໆໄດ້ຢູ່. ນີ້ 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 ໂອ້ ນ້ຳນີ້ໄຫຼລັດພີ້ເລີຍ. ຮະ? ອໍ ເພາະວ່າໄຕ່ໂຂບ້ານ ບ້ານເພິ່ນເຮັດເອງ ເຮົາກະໄດ້ເສຍຄ່າທຳນຽມໃນການໄປໆມາໆ ທຸກຄົນເອີຍ. ອໍ ເສຍຄ່າທຳນຽມເນາະ. ອໍ ລົດຈັກຄັນໜຶ່ງ 20 ພັນ. ໂອ້ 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 ຖ້າຜູ້ເລີ່ມໄປເສຍເງິນກໍລົງຫັ້ນແມ່ນບໍ່? ແມ່ນ. ອໍ ເຮົາມີຮູ້ຈັກ ຂໍໂທດເດີ ກາຍໜ້ອຍໜຶ່ງ. ໂອ້ ຄັກລົດເຈົ້າເນາະ. ມຸງສັງກະສີລຽບຮ້ອຍເລີຍ. ໂຂນີ້ຖ້າລົດຈັກນະ ຖ້າວ່າລົດຈັກເຂົ້າມານີ້ ເກັບຄ່າທຳນຽມທຸກຄົນ ເພາະວ່າໂຂອັນນີ້ໂຂເປັນໂຂສ່ວນໂຕ ໂຂເປັນໂຂສ່ວນບຸກຄົນທຸກຄົນນະ ເຂົາເຈົ້າຈະເກັບຄ່າທຳນຽມ. ລົດຈັກຄັນໜຶ່ງ 20 ພັນກີບ ຖ້າວ່າຜູ້ບໍ່ຢາກເສຍເງິນ 20 ພັນ ກໍຕ້ອງຈຳເປັນຕ້ອງໄດ້ລົງນີ້ນະ. ອັນນີ້ຄືໂຂເສັ້ນທາງສາທາລະນະ ອັນນີ້ໄປໆມາໆແຖວນີ້ໄດ້. ໂອ້ ນີ້ຄືການເດີນທາງທຸກຄົນ ລົດໄຖ ມັນກໍມີເລິກປານເລີທຸກຄົນ ໄປໆມາໆໄດ້ຢູ່. ແຕ່ວ່າລົດຈັກຫັ້ນນະ ນ້ຳຄ່ອນຂ້າງໄຫຼແຮງ ຜູ້ເລີ່ມມີເງິນກໍຈຳເປັນຕ້ອງໄດ້ລົງພີ້ເດ້ທຸກຄົນເດີ. ລະບົບລົດນີ້ ລະບົບອຸເທນລົດຕ້ອງດີ ໂຕນນ້ຳໄດ້ສະບາຍເດ້. ໂອ້ ກະແສນ້ຳມັນກໍໄຫຼແຮງເຕີບນະ. ຖ້າວ່ານ້ຳເກີນກວ່ານີ້ໜ້ອຍໜຶ່ງ ຖືວ່າໄປບໍ່ໄດ້ເລີຍ. ໂອ້ໂຫ ໂອ້ ໄຫຼແລ້ວ ໄຫຼແລ້ວ. ນີ້ ອັນນີ້ຄືໝູ່ບ້ານສົມສະອາດ ເມືອງພີນ ແຂວງສະຫວັນນະເຂດ ທຸກຄົນເດີນະ ກໍເປັນບ້ານຊົນເຜົ່າຜູ້ໄທຂອງເມືອງພີນເຮົາ ກໍເປັນບ້ານກວ້າງໃຫຍ່ເດ້ແຫຼະ. ເຂົາເຈົ້າກໍທ່ຽວໄປມາຫາສູ່ກັນລະຫວ່າງເມືອງພີນກັບເມືອງວິລະບູລີນະ ໄປໆມາໆແຖວນີ້ແຫຼະ. ມັນຄືເຂດຊົນນະບົດ. ມີຮ້ານສ້ອມແປງລົດໄປນຳ. ຖືວ່າຜູ້ເລີເດີນທາງໄປມາກະສະດວກສະບາຍຢູ່ທຸກຄົນເລີຍ ແຕ່ວ່າຊ່ວງໜ້າຝົນນະ ບ່ອນໂຄນັ້ນແຫຼະ ມັນຈະໄປມາຫຍຸ້ງຍາກເດ້. ມີຮ້ານຂາຍເຝີ ມີຮ້ານອາຫານຢູ່ ຮ້ານແປງລົດ ກະໄປໆມາໆ ໂອເຄທຸກຄົນ ມັນກະອຳນວຍຄວາມສະດວກຢູ່ທຸກຄົນນະ ຖືວ່າເປັນຊົນນະບົດ ມັນກະໄປໆມາໆໄດ້. ເອົາ ໂອເຄທຸກຄົນເລີຍ ສຳລັບ EP ແລກນະ ໃນການເດີນທາງໄປເມືອງວິລະບູລີ ເດີນທາງໄປເມືອງໄຊບົວທອງ ແຂວງຄຳມ່ວນ ກະສຳລັບຄລິບນີ້ກະມັນຍາວໂພດທຸກຄົນ ກະຂໍຈົບຄລິບສ່ຳນີ້ກ່ອນ ເອົາໄວ້ພົບກັນໃໝ່ໃນ EP 2 ເດີທຸກຄົນເດີ. ຂອບອົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ ມື້ນີ້ໄປຜູ້ດຽວ ຂອບໃຈທຸກກຳລັງໃຈທີ່ໄດ້ເຂົ້າມາເບິ່ງ ແລະ ກະຕິດຕາມຮັບຊົມນະ ພົບກັນໃໝ່ໃນວິດີໂອຕໍ່ໄປ.